ວິທີເພີ່ມລຳດັບວັນທີເດືອນປີແບບອັດຕະໂນມັດ ໂດຍທີ່ວ່າເຮົາບໍ່ຈຳເປັນຕ້ອງພິມຫຼາຍ, ພຽງແຕ່ທ່ານຄລິກວັນທີ, ຕົວຢ່າງວ່າວັນທີ 1 ເດືອນ 9 2025 ແລ້ວຂ້າພະເຈົ້າຈະໃຫ້ມັນລຽງລົງໄປທາງຕ່ຳແບບນີ້ ໃຫ້ມັນເປັນໄປຮອດວັນທີ 31 ເດືອນ 12 ໃຫ້ທ່ານມາກົດໃສ່ບ່ອນວັນທີທີ່ທ່ານພິມທຳອິດນີ້ ແລ້ວໃຫ້ທ່ານກົດ Alternate E I S ຫຼັງຈາກນັ້ນໃຫ້ທ່ານຄຳວ່າ Column ແລ້ວມາເລືອກ Date ແລ້ວມາເລືອກ Day ຫຼັງຈາກນັ້ນໃຫ້ທ່ານພິມວັນທີ 31 ເດືອນ 12 2025 ຫຼັງຈາກນັ້ນໃຫ້ທ່ານກົດໂອເຄ ແລ້ວທ່ານຈະໄດ້ວັນທີຍາວຈົນຮອດວັນທີ 30 ເດືອນ 12 ໂດຍທີ່ວ່າເຮົາບໍ່ຈຳເປັນຕ້ອງໄປພິມໃໝ່ ຫຼືວ່າທ່ານຢາກໃຫ້ມັນເປັນໃນທາງຂວາງ ທ່ານກໍສາມາດເຮັດໄດ້ ພຽງແຕ່ທ່ານເຂົ້າມາຢູ່ທີ່ຫ້ອງທີ່ວ່າເຮົາພິມວັນທີເລີ່ມຕົ້ນ ຫຼັງຈາກນັ້ນທ່ານກົດ Alternate E I S ຫຼັງຈາກນັ້ນໃຫ້ທ່ານມາກົດ Row ແລ້ວມາກົດ Date ແລ້ວກະ Day ຫຼັງຈາກນັ້ນທ່ານມາພິມວັນທີ 31 ເດືອນ 12 2025 ຫຼັງຈາກນັ້ນທ່ານກົດໂອເຄ ພຽງເທົ່ານີ້ທ່ານກໍຈະໄດ້ເລກລຳດັບໄປທາງຂວາງແບບອັດຕະໂນມັດເລີຍ.